ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວຍອດຈະມາເລົ່າເລື່ອງລາວຊີວິດຂອງບ່າວຍອດເອງ ພີ່ນ້ອງ ທີ່ມາທຳງານໃນເມືອງໃຫຍ່ເນາະ. ຈາກເມື່ອກ່ອນບ່າວຍອດທຳງານຢູ່ທີ່ຣະຍອງ ພີ່ນ້ອງ, ປັດຈຸບັນນີ້ມາທຳງານຢູ່ທີ່ຈັງຫວັດປະທຸມທານີເນາະ. ເຊິ່ງວ່າບ່າວຍອດຈະເລົ່າເນາະ ໃນມື້ທີ່ບ່າວຍອດພາເມຍບ່າວຍອດເນາະ ໄປສະໝັກງານວັນແລກ ພີ່ນ້ອງ. ບ່າວຍອດກໍພາເມຍເຂົ້າໄປເນາະ ເພາະວ່າເພິ່ນຕິດປ້າຍຮັບສະໝັກພະນັກງານເນາະ. ບ່າວຍອດກໍພາເມຍບ່າວຍອດເຂົ້າໄປ. ພໍເຂົ້າໄປແລ້ວເນາະ ເພິ່ນກໍຖາມ ແລ້ວກໍເພິ່ນກໍຖາມວ່າມີຄອບຄົວແລ້ວບໍ່ເນາະ. ກໍມີເນາະ, ບ່າວຍອດກໍມີຄອບຄົວແລ້ວເນາະ, ມີລູກໜຶ່ງຄົນເນາະ. ເພິ່ນກໍຖາມຄືນອີກເດ້ພີ່ນ້ອງເອີຍ, ມີລູກຢູ່ທີ່ໄຫນ? ຢູ່ທີ່ໄທ ຫຼືຢູ່ທີ່ລາວເນາະ? ຕອນນີ້ຢູ່ທີ່ໄຫນ? ເພິ່ນວ່າປະມານນີ້ນະພີ່ນ້ອງ. ບ່າວຍອດກໍວ່າ ຢູ່ທີ່ໄທຄັບ, ຢາກເອົາລູກມາຮຽນທີ່ນີ້, ເມື່ອກ່ອນຮຽນທີ່ຣະຍອງເນາະ, ປັດຈຸບັນຄືຢາກເອົາມາຮຽນທີ່ນີ້ເນາະ. ເພິ່ນກໍວ່າ ເອົາມາໄດ້ເລີຍເນາະ, ເອົາມາໄດ້ເລີຍ, ທຳເອກະສານ ແລ້ວກໍໃຊ້ທີ່ຢູ່ເນາະ ຂອງຮ້ານເລີຍ, ໃຊ້ທີ່ຢູ່ຂອງອັນນັ້ນເລີຍ, ຂອງເຈ້ເລີຍ, ເພິ່ນວ່າປະມານນີ້ນະພີ່ນ້ອງ. ເຊິ່ງວ່າບ່າວຍອດກໍເນາະ ເພິ່ນບໍ່ໄດ້ລັງກຽດເຮົາເດ້ ການທີ່ເຮົາເອົາພາລະເນາະ ຫຼືວ່າເອົາລູກມາຮຽນຢູ່ໃນປະເທດໄທ ແລ້ວກໍໃຊ້ທີ່ຢູ່ ຫຼືວ່າເພິ່ນແບບວ່າເພິ່ນຢັ້ງຢືນໃຫ້ນະ ວ່າເຮົາມາທຳງານໃນນີ້, ທັງທີ່ກະເຮົາເພິ່ງເຂົ້າມາທຳງານວັນແລກນະພີ່ນ້ອງ, ແຕ່ວ່າເຮົາເອົາລູກມານີ້ ຄືຖືວ່າບ່າວຍອດກໍຂອບຄຸນເນາະ, ຂອບຄຸນທາງນາຍຈ້າງໄທທີ່ບໍ່ເຄີຍລັງກຽດເນາະ, ບໍ່ເຄີຍລັງກຽດຄົນທີ່ມາທຳມາຫາກິນນະພີ່ນ້ອງ. ຄືຈັ່ງບ່າວຍອດກະຢູ່ຫ້ອງພີ່ນ້ອງເນາະ, ຢູ່ຫ້ອງ ຖືວ່າຕອນນີ້ຖາມວ່າ ຫຼາຍຄົນກໍສົງໄສວ່າບ່າວຍອດໄດ້ງານແລ້ວບໍ່ເນາະ. ບ່າວຍອດຈະເວົ້າຕົງນີ້ເລີຍວ່າບ່າວຍອດຍັງບໍ່ທັນໄດ້ໄດ້ງານເນາະ, ເພາະວ່າຖາມວ່າງານໝ່ອງອື່ນຫາມີບໍ່ທີ່ບ່ອນບ່າວຕົ້ນຢູ່ເນາະ, ບ່ອນບ່າວແຈັບຢູ່ ອາດຈະມີເນາະພີ່ນ້ອງເນາະ, ອາດຈະມີ. ແຕ່ວ່າຄືບ່າວຍອດຕອນນີ້ ບ່າວຍອດຢາກລໍໃຫ້ລູກເປີດເທີມພີ່ນ້ອງ, ລໍໃຫ້ລູກເປີດເທີມແລ້ວ ລູກໄປໂຮງຮຽນ ແລ້ວກະຈະຄ່ອຍຫາງານໄປເນາະ. ຕອນນີ້ຖາມວ່າບ່າວຍອດຫາບໍ່ ບ່າວຍອດກະຫາໃນບໍລິເວນນີ້ເນາະ, ຄືຕອນນີ້ຄືບ່າວຍອດຍັງມີພາລະຢູ່ເນາະ, ຄືດູແລລູກເນາະ. ຕອນນີ້ບ່າວຍອດກະຢູ່ຫ້ອງເນາະ, ເມຍບ່າວຍອດໄປທຳງານພີ່ນ້ອງ. ຖືວ່າຕອນນີ້ບ່າວຍອດກະສົງສານເນາະ, ສົງສານເມຍມາກໆນະ ທີ່ເພິ່ນໄປທຳງານຜູ້ດຽວເນາະ. ບ່າວຍອດກໍຖືວ່າ ຄັນເວົ້າແລ້ວກໍຄົນຕົກງານແຫຼະພີ່ນ້ອງ. ຖາມວ່າບ່າວຍອດສູ້ງານບໍ່ ຄືບໍ່ໄປເຮັດງານ? ບໍ່ແມ່ນເນາະ, ຄືເວົ້າແລ້ວລູກບ່າວຍອດກໍຍັງບໍ່ທັນໄດ້ຊິນເຄີຍກັບຢູ່ໝ່ອງນີ້ເນາະ, ກໍຄ່ອນຂ້າງທີ່ຈະລຳບາກເນາະ, ຄ່ອນຂ້າງທີ່ຈະລຳບາກຈັກໜ້ອຍ. ແຕ່ຖາມວ່າບ່າວຍອດຄືບໍ່ເຮັດງານເນາະ? ຄືບ່າວຍອດເວົ້າແຫຼະເນາະ, ບ່າວຍອດຍັງບໍ່ມີງານເນາະ, ແລ້ວກໍຢາກເຮັດງານຢູ່ໃກ້ໆກັບຄອບຄົວວ່າຊັ້ນຊະ, ໃກ້ໆກັບລູກກັບເມຍເນາະ, ເພື່ອຈະດູແລລູກໄປນຳກັນເນາະ. ແຕ່ຖ້າຫາກວ່າລູກເປີດເທີມແລ້ວເນາະ, ຖ້າຫາກວ່າບໍ່ມີງານອີ່ຫຼີນະ, ບ່າວຍອດກໍຈຳເປັນ ກໍຄົງຈະຈຳເປັນເນາະ, ຖ້າຫາກວ່າບໍ່ມີງານອີ່ຫຼີເນາະ. ເພາະວ່າຕອນນີ້ລູກກໍ ຖ້າເອົາໄປຮ້ານເນາະ ມັນກໍຈະລົບກວນແຂກ ລົບກວນລູກຄ້າ, ເພາະວ່າເມຍບ່າວຍອດຢູ່ທຳງານຢູ່ຮ້ານອາຫານ ຂາຍສົ້ມຕຳ ຂາຍໄອ້ປະເພດອາຫານອີສານແດ່ແບບນີ້ນະພີ່ນ້ອງ, ຂາຍທຸກຢ່າງເນາະໃນຮ້ານນະ. ກໍຄ່ອນຂ້າງທີ່ຈະລຳບາກ ຖ້າຈະເອົາລູກໄປໄວ້ໝ່ອງນັ້ນ. ບ່າວຍອດກໍເລີຍຕັດສິນໃຈວ່າ ດູແລລູກໄປຊະກ່ອນເນາະ ສັກ 10 ວັນເນາະ, ສັກຊ່ວງເປີດເທີມເນາະ, ຊ່ວງເປີດເທີມບ່າວຍອດກະຈະເອົາລູກໄປໂຮງຮຽນເນາະ ແລ້ວກະຈະເຮັດງານນຳ. ຄືຕອນນີ້ກະຊອກງານຢູ່ເນາະ. ຖາມວ່າເມຍທຳງານຜູ້ດຽວໄດ້ບໍ່ເນາະ? ອັນນັ້ນບໍ່ພໍຢູ່ພໍກິນບໍ່? ຫຼາຍຄົນກໍສົງໄສເນາະ. ບ່າວຍອດກໍວ່າ ມັນຈຳເປັນເນາະ, ຈຳເປັນ. ຖາມວ່າພໍແຕ່ໄດ້ຄ່າເຊົ່າຫ້ອງເນາະ ແລ້ວກະພໍແຕ່ໄດ້ຢູ່ໄດ້ກິນ, ບ່າວຍອດກະຄືຈະອົດທົນໄປກ່ອນເນາະ. ແຕ່ຖ້າຫາກວ່າເຮົາລີບຮ້ອນເນາະ ຄືຈັ່ງບ່າວຍອດນີ້ຕັດສິນໃຈທີ່ຈະໄປຕ່າງຈັງຫວັດເນາະ, ກໍຍັງບໍ່ໄດ້ໄປເນາະ, ກໍຍັງບໍ່ໄດ້ໄປ ເພາະວ່າຄິດລະອຽດເນາະ, ຄິດລະອຽດແລ້ວວ່າຈະຢູ່ໝ່ອງນີ້ເນາະ, ຈະຢູ່ໃກ້ຍາດໃກ້ພີ່ນ້ອງເນາະ ເພື່ອຊ່ອຍກັນເນາະ. ບ່າວຍອດກໍຄິດໄປຄິດມາແລ້ວກໍຄືຈະຢູ່ນີ້ແຫຼະເນາະ, ຖືວ່າຍັງບໍ່ທັນໄດ້ມີງານ ກໍບ່າວຍອດກໍຈະສູ້ນະ, ກໍຈະສູ້ເພື່ອຄອບຄົວ ແລະ ເບິ່ງລູກໄປກ່ອນເນາະ. ຄືມັນເປັນຄືເຮົາຫັ້ນນະເນາະ, ຄືບ່າວຍອດເນາະ ມາຢູ່ໃນປະເທດໄທຫຼາຍປີນະພີ່ນ້ອງ, ແຕ່ວ່າບໍ່ໄດ້ດູແລລູກເນາະ, ຄືບ່າວຍອດບໍ່ໄດ້ເຄີຍດູແລໃກ້ຊິດແບບນີ້ເນາະ. ເພາະເຮົາມາເບິ່ງກໍຖືວ່າຜູ້ຊາຍເຮົາກໍຄ່ອນຂ້າງທີ່ຈະລຳບາກເນາະ, ທີ່ຈະມາດູແລລູກ ເທກແຄລູກ ເບິ່ງແຍງລູກ ທີ່ກໍຄ່ອນຂ້າງທີ່ຈະລຳບາກ. ແຕ່ເໜືອສິ່ງອື່ນໃດກໍບ່າວຍອດກໍຂອບຄຸນນາຍຈ້າງໄທແຫຼະເນາະ ທີ່ໃຫ້ ຫ້ລູກບ່າວຍອດເນາະ ໄດ້ເຂົ້າທະບຽນບ້ານເນາະ ທັງທີ່ເມຍບ່າວຍອດກໍທຳງານເພິ່ງ 3-4 ວັນເນາະ ເພິ່ງ 4 ວັນນີ້ ສ່ວນບ່າວຍອດຍັງບໍ່ທັນໄດ້ມີງານເນາະ ຍັງບໍ່ທັນໄດ້ມີງານ ແລະ ຫຼາຍຄົນ ບ່າວຍອດກໍຂອບຄຸນເນາະ ທີ່ເປັນຫ່ວງວ່າ ບ່າວຍອດ ມາທຳງານກັບພີ່ໄໝ ມາທຳງານກັບ ຫຼາຍຄົນເນາະ ເພື່ອນໆ ພີ່ໆ ທີ່ເບິ່ງຄລິບບ່າວຍອດ ເພິ່ນກໍທັກມານະ ແຕ່ວ່າຄືເວົ້າແຫຼະເນາະ ບ່າວຍອດຄືຢາກຢູ່ໃກ້ໆເມຍກ່ອນວ່າຊັ້ນຊະ ຢາກຢູ່ແບບວ່າຢາກເບິ່ງລູກນຳຫັ້ນນະພີ່ນ້ອງ. ຖ້າຫາກວ່າມີງານ ບ່າວຍອດກໍຈະອົດທົນນີ້ເນາະ ບາງເທື່ອອາດຈະມີຄົນອອກ ຫຼືວ່າບ່າວຍອດອາດຈະເຂົ້າໄປທຳງານແທນເພິ່ນເນາະພີ່ນ້ອງເນາະ. ແຕ່ວ່າຕອນນີ້ຄືກໍຍັງບໍ່ທັນໄດ້ວ່າງເນາະ ກໍຍັງບໍ່ທັນໄດ້ວ່າງ ແຕ່ບ່າວຍອດກໍຕ້ອງລໍເປີດເທີມກ່ອນເນາະພີ່ນ້ອງເນາະ. ຖ້າຫາກວ່າບ່າວຍອດໄປເຮັດງານບ່ອນອື່ນ ເມຍເນາະ ກໍຈະສະບາຍແດ່ເນາະພີ່ນ້ອງ ເພາະວ່າຄືຕອນເຊົ້າເນາະ ກໍໄປສົ່ງລູກໄປໂຮງຮຽນ ແລ້ວກໍໄປທຳງານປົກກະຕິ ເພາະວ່າເມຍບ່າວຍອດເຂົ້າງານ 9 ໂມງເນາະ ເລີກ 3 ທຸ່ມ ມັນກະຈະໄຄແດ່ເນາະ ເວລາກໍສົມມຸດວ່າເມຍເອົາລູກໄປນຳກໍລຳບາກເມຍນະພີ່ນ້ອງ. ບ່າວຍອດກໍເລີຍຕັດສິນໃຈວ່າຢູ່ຫ້ອງເນາະ ຢູ່ຫ້ອງລ້ຽງລູກໄປກ່ອນ. ແຕ່ຖາມວ່າສົງສານເມຍບໍ່? ບ່າວຍອດກໍແນ່ນອນ ບ່າວຍອດກໍສົງສານນະ ເພາະວ່າເມຍທຳງານຜູ້ດຽວ. ຄືມັນເປັນອີກໜຶ່ງເລື່ອງລາວຂອງຄົນຜູ້ໜຶ່ງເນາະ ຂອງຜົວ ຫຼືວ່າແຟນຜູ້ໜຶ່ງທີ່ເຫັນເມຍໄປທຳງານຜູ້ດຽວແລ້ວ ຄວາມຄິດເນາະ. ແຕ່ຄືຖາມວ່າບ່າວຍອດລ້ຽງລູກຕະຫຼອດ ໃຫ້ເມຍເຮັດງານເລີຍ ຜູ້ດຽວເລີຍ ກໍບໍ່ໄດ້ ກໍບໍ່ໄດ້ເນາະ. ເພາະວ່າໜຶ່ງຄືເຮົາມາຫາເງິນເນາະ ກໍເຂົ້າໃຈ. ຄືຖ້າຫາກວ່າອີກຈັກໜ້ອຍເນາະ ອາດຈະມີຄ່າຂະໜົມລູກໄປໂຮງຮຽນເນາະ ຫຼາຍໆຢ່າງນະພີ່ນ້ອງເນາະ ຄ່າອຸປະກອນການຮຽນ ເວລາເຮົາໄປຊື້ ຄືຕອນນີ້ເນາະ ເປີດເທີມນີ້ ບ່າວຍອດກໍຈະໄດ້ຊື້ຊຸດໃໝ່ ຄືພາລະເຍອະມາກເນາະພີ່ນ້ອງເນາະ. ຕອນນີ້ບ່າວຍອດກໍຍັງສັບສົນຢູ່ເນາະ ສັບສົນໃນຊີວິດຢູ່ຕອນນີ້ນະ ຄືບ່າວຍອດນັບໜຶ່ງໃໝ່ນະພີ່ນ້ອງ ຄືລູກເນາະ ກໍຄ່ອນຂ້າງທີ່ຈະໃຊ້ເງິນເດ້ພີ່ນ້ອງເນາະ ຄ່ອນຂ້າງທີ່ຈະໃຊ້ເງິນ ເພາະວ່າມາໂຮງຮຽນ ຍ້າຍໂຮງຮຽນໃໝ່ ກໍຄືນັບໜຶ່ງໃໝ່ ນັບຂຶ້ນຕັ້ງແຕ່ຊຸດເນາະພີ່ນ້ອງເນາະ ຊຸດນັກຮຽນ ກໍແນ່ນອນກໍຄືຈະເປັນຄົນລະສີ ຄົນລະແນວເນາະ ກັບໂຮງຮຽນທີ່ເຄີຍຮຽນມາ ເຮົາກໍຈະເປັນຕ້ອງນັບໜຶ່ງໃໝ່ ຂັ້ນຕ່ຳກໍຄືຈະປະມານ 3-4 ພັນບາດເນາະພີ່ນ້ອງເນາະ. ຖືວ່າ ຖ້າຫາກວ່າບ່າວຍອດຍັງບໍ່ໄດ້ງານເລີຍນະ ແຕ່ນີ້ຫາສິ້ນເດືອນ ບ່າວຍອດຍັງບໍ່ໄດ້ງານເລີຍ ກໍຄືຈະແທບຈະບໍ່ພໍເລີຍເນາະ. ອັນນີ້ບ່າວຍອດຈະເວົ້າຕົງໆ ແຕ່ບ່າວຍອດຈະສູ້ເນາະ ຈະສູ້ແບບວ່າຫາງານໝ່ອງນີ້ໃຫ້ໄດ້ ໃຫ້ໃກ້ໆກັນເນາະເນາະ. ແຕ່ຖາມວ່າຈະໄປທີ່ອື່ນເນາະ ບ່າວຕົ້ນຫາໃຫ້ໄດ້ບໍ່? ແນ່ນອນວ່າເພື່ອນຕົ້ນເນາະ ກໍຈະຫາໃຫ້ໄດ້ແນ່ນອນ ແຕ່ວ່າຄືບ່າວຍອດເວົ້າແຫຼະພີ່ນ້ອງ ແຕ່ບ່າວຍອດກໍຈະພະຍາຍາມອົດທົນນະ ອົດທົນເນາະ ກໍຄຸຍກັນກັບເມຍກໍຕ້ອງອົດທົນວ່າຈະສູ້ໄປນຳກັນເນາະ ຈະອົດທົນໄປນຳກັນ. ຄືຖາມວ່າຫຼາຍຄົນກໍ ໂອ້ ບ່າວຍອດມາໄທທຳຄລິບຢ່າງດຽວ ບໍ່ແມ່ນ ທຳຄລິບລາຍໄດ້ ຖາມວ່າມີບໍ່? ແນ່ນອນວ່າການທຳຄລິບກໍຈະມີລາຍໄດ້ໃນພາກສ່ວນໜຶ່ງເນາະ ແຕ່ຖ້າວ່າໄດ້ພໍຢູ່ພໍກິນເລີຍ ບໍ່ເຮັດງານກໍໄດ້ ບໍ່ໄດ້ເນາະ. ບ່າວຍອດເວົ້າຕົງໆເລີຍ ການທຳຄລິບກໍບໍ່ສາມາດທີ່ຈະໄດ້ຄືເຮັດງານໂດຍຕົງເນາະ ເພາະວ່າເງິນໃນອາກາດບາງເທື່ອຄລິບມີຄົນເບິ່ງເນາະ ກໍອາດຈະໄດ້ເງິນບາງເລັກນ້ອຍເນາະ ບາງຄລິບກໍບໍ່ໄດ້ກໍມີເນາະ ພີ່ນ້ອງ ມັນບໍ່ສະເໝີໄປ. ຖືວ່າກໍເປັນເລື່ອງລາວທີ່ວ່າແຍ່ທີ່ສຸດເນາະ ໃນຊີວິດບ່າວຍອດນະພີ່ນ້ອງ ທີ່ໄດ້ເຂົ້າມາທຳງານໃນປະເທດໄທແລ້ວ ຖືວ່າບໍ່ໄດ້ທັນໄດ້ມີງານເຮັດນະ ຖືວ່າອີກຢ່າງໜຶ່ງເປັນແຍ່ ເພາະວ່າມັນງານຈຳກັດອະ ຄືບ່າວຍອດກະ ງານທີ່ບ່າວຍອດເຮັດເນາະ ໄປໄກເມຍເນາະ ຫຼືວ່າໄປໄກລູກ ໄປໄກໆນະ ກໍບໍ່ໄດ້ ຈຳເປັນຕ້ອງໄດ້ທຳງານຮ່ວມກັນເນາະ ທຳງານຮ່ວມກັນ. ມັນກໍເປັນອີກໜຶ່ງເລື່ອງລາວເນາະ ຊີວິດທີ່ຖືວ່າສຸດໆເລີຍເນາະ ຖືວ່າຕົກຕ່ຳສຸດໆ ຈາກການທີ່ທຳງານເກືອບ 10 ປີເນາະ ທຳງານໃນປະເທດໄທ. ເພາະວ່າຄືເວົ້າແລ້ວພີ່ນ້ອງ ຄອບຄົວເນາະ ຄອບຄົວ ບໍ່ໄດ້ກະວ່າເລື່ອງຄອບຄົວແຫຼະ ແຕ່ຖ້າວ່າຊິປະໃຫ້ລູກຢູ່ນຳເມຍ ກໍເປັນໄປໄດ້ຍາກອີກເນາະ ເມຍກໍລຳບາກອີກເນາະ ກໍເລີຍວ່າອົດທີ່ຈະຢູ່ນີ້ໄປກ່ອນເນາະ ເປັນວ່າຕອນນີ້ບ່າວຍອດກັບເມຍນະ ມາຢູ່ປະທຸມນີ້ກໍຫຼາຍວັນແລ້ວພີ່ນ້ອງ ຖືວ່າອາທິດແລ້ວເນາະ ກໍປະມານອາທິດແລ້ວ ກໍຖືວ່າ ໃຊ້ຈ່າຍນີ້ເນາະ ເປັນຄົນບໍ່ໄດ້ເຮັດງານ ກໍຖືວ່າໃຊ້ຈ່າຍນີ້ຫຼາຍພໍສົມຄວນເນາະ. ອັນນີ້ກໍຜູ້ໃດທີ່ຢາກເປັນກຳລັງໃຈໃຫ້ບ່າວຍອດເນາະ ກໍຊ່ວຍຝາກກົດແຊກົດໄລ ເພື່ອບ່າວຍອດຈະໄດ້ສ້າງຄລິບເນາະ ອາດຈະມີລາຍໄດ້ຊ່ອຍເມຍບ່າວຍອດນະ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ.